ບໍ່ເຊື່ອດອກ ມີຄົນມາເວົ້ານຳ ບໍ່ເຊື່ອດອກວ່າຄົນລາວບໍ່ກິນເຫຼົ້າກິນເບຍ ເພາະວ່າຊາທີ່ເຫັນກໍຄືຄົນລາວມັກກິນເຫຼົ້າກິນເບຍ. ຄລິບນີ້ເຮົາກໍມີເລື່ອງມາເລົ່າສູ່ກັນຟັງ. ກ່ອນອື່ນກະສະບາຍດີພີ່ນ້ອງ ຢູ່ກັບຊ່ອງຄິດແທບກັບສາວລາວ. ຄລິບນີ້ກະມີເລື່ອງມາເວົ້າສູ່ກັນຟັງ ເພາະວ່າມີຄົນມາເວົ້າວ່າ ມາຄອມເມັນຄລິບເກົ່າສາວພຽວ ທີ່ສາວພຽວເຄີຍບອກວ່າ ສາວພຽວບໍ່ດື່ມ ສາວພຽວບໍ່ໄດ້ກິນເບຍມາຫຼາຍປີແລ້ວຫັ້ນນະ. ແລ້ວເພິ່ນມາວ່າບໍ່ເຊື່ອວ່າສາວລາວ ຫຼື ຄົນລາວນີ້ບໍ່ກິນເຫຼົ້າກິນເບຍ ເພາະວ່າເຫັນເຂົາມັກກິນຫຼາຍ ແລ້ວກໍມັກຕຳແກ້ວຕຳຈອກຫຼາຍ ແລ້ວກໍຈະເວົ້າເພື່ອໃຫ້ເຈົ້າຂອງດູດີ ເວົ້າໃຫ້ຄົນອື່ນຄິດວ່າເຈົ້າຂອງເປັນຄົນດີ ແມ່ນບໍ່? ມີຄົນມາເວົ້າຈັ່ງຊີ້ແຫຼະພີ່ນ້ອງ. ຄລິບນີ້ກະຊິມາເລົ່າໃຫ້ສູ່ຟັງວ່າ ສາເຫດຫຍັງສາວພຽວຄືບໍ່ກິນ. ແຕ່ວ່າຖ້າວ່າເຮົາບໍ່ກິນ ມັນກໍບໍ່ແມ່ນເລື່ອງແປກເດ້ພີ່ນ້ອງເນາະ ເພາະວ່າມັນກໍມີຄົນທີ່ບໍ່ກິນກໍຫຼາຍ ພຽງແຕ່ວ່າຄົນກິນນະ ມັນຫຼາຍກວ່າຄົນບໍ່ກິນຫັ້ນ. ແຕ່ວ່າສາວພຽວກໍບໍ່ໄດ້ມີເຫດຜົນຫຍັງທີ່ຕ້ອງມາຕົວະວ່າ ເວົ້າເພື່ອໃຫ້ເຈົ້າຂອງດູດີນະ ບໍ່ແມ່ນ. ສາວພຽວບໍ່ໄດ້ມີເຫດຜົນທີ່ຕ້ອງມາຕົວະເພື່ອຫຍັງ. ຊິເວົ້າສູ່ຟັງເນາະ ວ່າສາເຫດຫຍັງຄືວ່າບໍ່ກິນ. ແຕ່ກ່ອນນະ ກິນ ບໍ່ແມ່ນວ່າບໍ່ກິນ ກິນແຕ່ວ່າກິນບໍ່ເກັ່ງ ບໍ່ແມ່ນເຖິງຂັ້ນວ່າຊື້ມານັ່ງກິນຢູ່ຜູ້ດຽວ ບໍ່ແມ່ນວ່າຫາເລາະກິນ ບໍ່ແມ່ນວ່າກິນຈົນໄດ້ຫາມໄປ ບໍ່ແມ່ນ. ແຕ່ກ່ອນນະ ສາວພຽວກິນ ແຕ່ສາວພຽວກິນບໍ່ເກັ່ງ ກິນໜ້ອຍດຽວສາວພຽວກໍເມົາແລ້ວ. ສາວພຽວ ເວົ້າງ່າຍ ບໍ່ມັກກິນຊະໄປ. ພຽງແຕ່ວ່າພົບປະໝູ່ບໍ ປີໜຶ່ງເທື່ອສອງເທື່ອ ພົບປະໝູ່ກະໝູ່ຊວນກິນກະກິນນຳໝູ່ ແຕ່ວ່າບໍ່ໄດ້ກິນຫຍັງເຖິງຂັ້ນແບບຄືໄຮ່ໜູຄືເຂົານະ ກິນບໍ່ໄດ້ ອັນນັ້ນ ເພາະວ່າເຈົ້າຂອງກິນບໍ່ເກັ່ງ. ຫຼືວ່າຍາດຕິພີ່ນ້ອງບໍ ພົບປະກັນປີໜຶ່ງ ປີໃໝ່ປີຫຍັງເຮົາມາພົບປະກັນ ກິນ ແຕ່ວ່າກິນບໍ່ໄດ້ເຖິງຂັ້ນແບບຕ້ອງອາບເລີຍ ບໍ່ແມ່ນເນາະພີ່ນ້ອງ. ແລະ ເປັນຫຍັງປັດຈຸບັນນີ້ຄືວ່າຢຸດກິນ? ສາວພຽວມີໂລກປະຈຳໂຕເນາະພີ່ນ້ອງເນາະ ກໍຄືແຕ່ກ່ອນເນາະ ສາວພຽວຢູ່ໄທນຳເອື້ອຍ ໄທນຳເອື້ອຍລະ ສາວພຽວກໍໄປຕວດພົບວ່າສາວພຽວເປັນໂລກວິຕົກກັງວົນ ໂລກຫົວໃຈເຕັ້ນຜິດຈັງຫວະ ໂລກແພນິກຫັ້ນນະ ເຂົາເອີ້ນແບບງ່າຍໆ ໂລກແພນິກ ໂລກວິຕົກກັງວົນ ອັນນີ້ຫົວໃຈເຕັ້ນຜິດຈັງຫວະ ແລະ ໝໍເພິ່ນກໍສັ່ງຫ້າມວ່າ ພັກຜ່ອນພຽງພໍ ຫ້າມດື່ມຂອງມຶນເມົາ ຫ້າມດື່ມກາເຟ ເພິ່ນວ່າຈັ່ງຊີ້. ແລະ ຊ່ວງແລກສາວພຽວກໍຮັບຢານຳເພິ່ນມາກິນ ກິນປະມານ 4-5 ເດືອນ. ຢານີ້ສາວພຽວຢຸດກິນເອງ ເພາະວ່າມັນກິນຫຼາຍແຮງພີ່ນ້ອງ ກິນແບບວ່າສ່ຳຢາຜູ້ເຖົ້າທີ່ເພິ່ນໄປເອົາທຸກເດືອນຫັ້ນນະ ຫຼາຍໆນະ ເປັນຫອບຫັ້ນນະ ກິນແບບ ໂອ້ ຫຼາຍໆຢ່າງ. ຮູ້ສຶກວ່າສາວພຽວວ່າ ໂອ້ ຖ້າກິນຫຼາຍແບບນີ້ສາວພຽວບໍ່ໄຫວ ສາວພຽວຢ້ານສາວພຽວໄດ້ໂລກຕື່ມມາອີກ ໂລກໄຕ ສາວພຽວຢ້ານບໍ່ໄຫວ. ແຕ່ວ່າຊ່ວງແລກທີ່ວ່າສາວພຽວກິນ ກິນເພື່ອຄວບຄຸມບໍ່ໃຫ້ມັນກຳເລີບ. ຊ່ວງແລກສາວພຽວຈະເມື່ອຍແຮງ ຈະເປັນໜັກ ກຳເລີບຢູ່ຕະຫຼອດ ຫົວໃຈສາວພຽວນະຈະເຕັ້ນແບບວ່າຜິດຈັງຫວະຢູ່ຕະຫຼອດເລີຍ ຊ່ວງແລກຫັ້ນນະ. ໝໍເພິ່ນກໍເລີຍຈັດຢາໃຫ້ກິນ ໄປຫາເພິ່ນທຸກເດືອນ ແລ້ວກໍກິນ ກິນແລ້ວກໍສາວພຽວຢຸດກິນເອງເລີຍຢານະ. ແຕ່ວ່າຢຸດນັ້ນ ສາວພຽວບອກເພິ່ນ ສາວພຽວວ່າຈະຢຸດກິນແລ້ວ ເພາະວ່າມັນກິນຫຼາຍແຮງ ສາວພຽວບໍ່ໄຫວ ສາວພຽວຢ້ານເປັນຢ່າງອື່ນ. ເພິ່ນວ່າ ບໍ່ເປັນຫຍັງ ຖ້າວ່າຫົວໃຈກັບມາເປັນປົກກະຕິແລ້ວ ບໍ່ກຳເລີບແລ້ວ ກໍຄືຢຸດກິນໄດ້ ເພິ່ນວ່າຈັ່ງຊີ້. ໂລກນີ້ມັນບໍ່ໄດ້ເປັນອັນຕະລາຍ ມັນບໍ່ຄືຫົວໃຈໂຕ ຫົວໃຈຕີບ ຫົວໃຈອັນຢ່າງອື່ນນະ ອັນນັ້ນມັນອັນຕະລາຍ. ໂຕນີ້ນະ ຖ້າວ່າເຮົາພັກຜ່ອນພຽງພໍ ບໍ່ດື່ມຂອງມຶນເມົາ ຫຼືວ່າເຮົາບໍ່ໄດ້ມີຄວາມຄຽດຫຍັງ ມັນກໍບໍ່ໄດ້ເປັນອັນຕະລາຍຫຍັງມາກມາຍ ມັນກໍບໍ່ໄດ້ກຳເລີບພີ່ນ້ອງ. ສາວພຽວກິນປະມານ 4-5 ເດືອນ ສາວພຽວເລີຍຢຸດ ແລ້ວກໍເປັນມາກໍ ຫ້ວຍ 5-6 ປີແລ້ວແຫຼະ ສາວພຽວເປັນນະ. ແຕ່ວ່າເລື່ອງອັນເຫຼົ້າເບຍ ສາວພຽວກໍຢຸດໄປເລີຍ ເພາະວ່າສາວພຽວກະ ຖ້າວ່າກິນມັນກໍຈະກຳເລີບຫັ້ນນະ. ແລ້ວກະກັບອີກຢ່າງ ເຈົ້າຂອງກໍເປັນຄົນທີ່ບໍ່ມັກກິນຢູ່ແລ້ວ ກໍເລີຍ ເປັນຫຍັງ ກໍຢຸດໄປເລີຍ. ກໍຄືແບບວ່າ ນິດໆໜ້ອຍໆໄດ້ບໍ່ ກັບໝູ່ພວກ ໝູ່ພວກ ເອົ້າ ຕາມມາລະຍາດຫັ້ນນະ ໝູ່ພວກກະນ້ຳແກ້ວສອງແກ້ວນະໄດ້ ບໍ່ເປັນຫຍັງພີ່ນ້ອງ ບໍ່ໄດ້ກຳເລີບເຖິງຂັ້ນນັ້ນ. ແຕ່ວ່າກາແຟນີ້ ສາວພຽວກິນບໍ່ໄດ້ເລີຍເດ້ ແຕະໜ້ອຍດຽວກິນບໍ່ໄດ້ເລີຍ ກັບນ້ຳ ນ້ຳຊາໄຂ່ມຸກຫັ້ນນະ ສາວພຽວກໍກິນບໍ່ໄດ້. ຊາຂຽວ ຊາໄທນະ ກິນບໍ່ໄດ້ ອັນນັ້ນກະກຳເລີບເລີຍ ອັນນັ້ນນະບໍ່ໄດ້ ດູດຈຸບເຂົ້າໄປແລ້ວ ຫົວໃຈເຕັ້ນ ແບບວ່າເຕັ້ນບໍ່ມີຈັງຫວະ ກໍຄືຫົວໃຈເຕັ້ນຜິດຈັງຫວະ ມັນກໍເຕັ້ນລົວໆ ແບບຕຶກໆ ຢ່າງດຽວເລີຍ ມັນເປັນແນວນັ້ນ. ມັນລະເຕັ້ນ ມັນນັ້ນຈະບໍ່ຄືປັດຈຸບັນແນ່ ແຕ່ກ່ອນນະ ຊ່ວງກ່ອນນະ ຈະເຕັ້ນຢູ່ນັ້ນ ຫົວໃຈສາວພຽວນະ ຈຶ່ງຄືຊິທະລຸອອກມານີ້ ຊ່ວງແລກຫັ້ນນະ ກໍເລີຍຕ້ອງໄດ້ກິນອັນຢາໃຫ້ຄວບຄຸມ ໃຫ້ມັນແບບວ່າຢູ່ຄົງທີ່ກ່ອນຫັ້ນນະ. ຊ່ວງນີ້ກະ ແຕ່ທີ່ຜ່ານມາກະຢູ່ຫຼາຍປີກະ ມັນກະກຳເລີບ ກຳເລີບເປັນບາງຊ່ວງ ຊ່ວງທີ່ວ່າເຮົາພັກຜ່ອນໜ້ອຍບໍ່ ຫຼືວ່າຊ່ວງເຮົາຄຽດບໍ່ ມັນຈະກຳເລີບຂຶ້ນມາ. ຖ້າວ່າເຮົາແບບພັກຜ່ອນເຕັມທີ່ ດູແລສຸຂະພາບໃຫ້ແຂງແຮງ ໃຫ້ແບບວ່າບໍ່ຕ້ອງຄິດຫຍັງຫຼາຍ ບໍ່ຕ້ອງຄຽດ ມັນກໍບໍ່ໄດ້ເປັນຫຍັງໃດ໋ພີ່ນ້ອງ ມັນກໍຊື່ໆປົກກະຕິ. ເພາະວ່າສາວພຽວກໍເຫັນມີຄົນມາເວົ້າຢູ່ວ່າເພິ່ນເປັນອັນນີ້ແຫຼະ ເວົ້າຄືແບບເປັນໂລກຮ້າຍແຮງຫຍັງກະດາກະດໍ ທີ່ຈິງມັນບໍ່ແມ່ນເດີ ເພາະວ່າບາງຄົນເພິ່ນກໍອາດຈະບໍ່ເຂົ້າໃຈວ່າໂລກອັນນີ້ ມັນບໍ່ໄດ້ອັນຕະລາຍເຖິງຂັ້ນນັ້ນ ມັນບໍ່ໄດ້ຮຸນແຮງນະ ເພາະວ່າເພິ່ນອາດຈະບໍ່ຮູ້ ແບບເວົ້າແບບ ຄືຊົງແບບ ໂອ້ຍ ຂ້ອຍຊິຢູ່ປະມານໄດ້ເດືອນໜຶ່ງແລ້ວກໍຊິໄປແລ້ວນະ ບາງຄົນນະ ເວົ້າເວີເກີນ ທີ່ຈິງນະ ມັນບໍ່ໄດ້ຮຸນແຮງພີ່ນ້ອງ. ເພາະວ່າສາວພຽວກໍຄືເປັນຢູ່ເນາະ ກໍເປັນຜູ້ເປັນຢູ່ນະ ເປັນຢູ່ປັດຈຸບັນນີ້ ກໍສາວພຽວກໍໄປຫາໝໍ ກໍປຶກສາໝໍໂນ່ນນີ້ນັ້ນ ກັບອີກຢ່າງເຮົາກໍອ່ານນຳອິນເຕີເນັດໂນ່ນນັ້ນ ມີເຍອະແຍະມາກມາຍຄວາມຮູ້ ອ່ານວ່າໂລກທີ່ເຮົາເປັນຢູ່ນີ້ມັນຮຸນແຮງສ່ຳໃດຫັ້ນນະ ແຄ່ນັ້ນພີ່ນ້ອງເອີຍ. ຖ້າວ່າເຮົາເຂົ້າໃຈມັນ ຢູ່ກັບມັນ ດູແລສຸຂະພາບຮ່າງກາຍ ດູແລສຸຂະພາບຈິດເຈົ້າຂອງໃຫ້ມັນດີຢູ່ຕະຫຼອດ ມັນກໍບໍ່ໄດ້ເປັນຫຍັງຫັ້ນນະ. ຄວາມໝາຍກໍຄືສາເຫດ ເຫດຜົນເປັນຫຍັງສາວພຽວຄືບໍ່ໄດ້ກິນ ສາວພຽວຄືຢຸດ ແຕ່ມາກິນໄດ້ຢູ່ ພີ່ນ້ອງ ບໍ່ໄດ້ຫ້າມແບບເດັດຂາດເລີຍ ຫ້າມເລີຍ ບໍ່ແມ່ນ ຄືແກ້ວສອງແກ້ວນີ້ໄດ້ ບໍ່ໄດ້ເປັນຫຍັງພີ່ນ້ອງ. ເຖິງຂັ້ນແບບຖ້າເມົາແບບຮຸນແຮງນະ ອັນນັ້ນມັນຈະກຳເລີບເລີຍ ຖ້າຮຸນແຮງ. ອັນນີ້ແກ້ວສອງແກ້ວພໍກຶ້ມໆນະໄດ້ ແຕ່ວ່າສາວພຽວກໍເປັນຄົນທີ່ບໍ່ຄ່ອຍມັກດື່ມຢູ່ແລ້ວຕັ້ງແຕ່ໃດ ກິນບໍ່ເກັ່ງຄືເຂົາ. ຫັ້ນແຫຼະສາເຫດມັນນະ ແຕ່ວ່າກາແຟນີ້ບໍ່ໄດ້ເລີຍພີ່ນ້ອງ ດົມກິ່ນໄດ້ຢູ່ ແຕ່ວ່າກິນນີ້ບໍ່ໄດ້. ອັນນັ້ນ ແຕ່ວ່າທີ່ວ່າສາວພຽວເປີດຮ້ານກາແຟນີ້ກໍຊີມ ແຕ່ກ່ອນນະຊີມໄດ້ ແຕ່ວ່າປັດຈຸບັນນີ້ຊີມກໍບໍ່ໄດ້ ຈັກມັນເປັນຫຍັງ. ແຕ່ວ່າມັນກໍບໍ່ໄດ້ກຳເລີບຂຶ້ນມາໃດ໋ປັດຈຸບັນ ຫຼືວ່າມັນເປັນແຮງກວ່າເກົ່າ ສາວພຽວກໍຍັງງົງຫັ້ນນະ. ແຕ່ກ່ອນນະ ນ້ຳຊາໄຂ່ມຸກນະກິນໄດ້ເດ້ ຊາໄທ ຊາຂຽວ ສາວພຽວກິນໄດ້ ແຕ່ປັດຈຸບັນສາວພຽວກິນບໍ່ໄດ້. ແຕ່ວ່າອາການສາວພຽວກະຮູ້ສຶກວ່າກໍບໍ່ໄດ້ກຳເລີບ ແຕ່ວ່າເປັນຫຍັງຄືກິນບໍ່ໄດ້ ສາວພຽວກໍງົງ ອັນນີ້ສາວພຽວກໍບໍ່ເຂົ້າໃຈ. ແຕ່ກ່ອນສາວພຽວກໍເປີດຮ້ານກາແຟ ສາວພຽວກໍກິນ ແຕ່ກ່ອນສາວພຽວກໍຊື້ກິນ ພວກຊາໄຂ່ມຸກພວກຫຍັງກໍປົກກະຕິ. ບັດດຽວນີ້ນະ ມັນແຕະບໍ່ໄດ້ເລີຍ ກິນໄດ້ແຕ່ນົມ ນົມໄປຈັ່ງຊັ້ນ. ຫັ້ນນະ ເລື່ອງຂອງເລື່ອງ ມັນກໍບໍ່ໄດ້ວ່າຮຸນແຮງຫຍັງດອກ ໂລກອັນນີ້ນະ ບໍ່ຈຳເປັນຕ້ອງເພິ່ງຢາຕະຫຼອດຫັ້ນນະພີ່ນ້ອງ. ພຽງແຕ່ວ່າມັນກຳເລີບຂຶ້ນມາ ສາວພຽວຈະມີຢາແບບວ່າແຜງນ້ອຍໆແຜງໜຶ່ງ ກໍຄືຄ້າຍໆຢາລົດຄວາມດັນ ໂຕນັ້ນນະ ແຜງນ້ອຍໆ ສາວພຽວກໍກິນໂຕນັ້ນ ແລ້ວກໍຈົບໄປ. ພຽງແຕ່ມາເວົ້າສູ່ກັນຟັງນີ້ກໍ ສາວພຽວກໍບໍ່ເຄີຍເວົ້າໃຫ້ພີ່ນ້ອງຟັງຈັກເທື່ອນຳວ່າສາວພຽວເປັນຫຍັງ ເພາະວ່າເປັນຫຍັງຄືບໍ່ເວົ້າ ມັນກະຈັກຊິເວົ້າເຮັດຫຍັງເນາະ ມັນກະບໍ່ໄດ້ມີສາເຫດ ຫຼືວ່າເຫດຜົນຫຍັງຕ້ອງມາເວົ້າໃຫ້ຟັງຫັ້ນນະ ແຕ່ກ່ອນຫັ້ນນະ. ແຕ່ວ່າດຽວນີ້ເຮົາກະເຫັນຄອມເມັນນີ້ ກະເລີຍຢາກອະທິບາຍ ເພາະວ່າບາງຄົນພີ່ນ້ອງທີ່ຢູ່ນຳສາວພຽວແຕ່ດົນ ເພິ່ນກະອາດຈະສົງໄສ ແຕ່ວ່າເພິ່ນກະບໍ່ກ້າຖາມກະມີເນາະ. ເຮົາກະບໍ່ຮູ້ ແຄ່ວ່າແຄ່ຢາກເລົ່າສູ່ກັນຟັງ ບໍ່ໄດ້ວ່າມາຮຽກຮ້ອງຄະແນນຄວາມສົງສານຫຍັງດອກພີ່ນ້ອງ ພຽງແຕ່ເວົ້າສູ່ກັນຟັງ ເພາະວ່າມັນກະບໍ່ໄດ້ເປັນໂລກຫຍັງຮຸນແຮງ ອັນນີ້ນະ. ພຽງແຕ່ວ່າອັນນີ້ ໂລກອັນນີ້ນະ ມັນຈະບໍ່ເຊົາເດ້ພີ່ນ້ອງ ຈະບໍ່ມີໂອກາດຫາຍ ຈະຢູ່ນຳເຮົາໄປຕະຫຼອດຊີວິດເລີຍ ຖ້າເຮົາໄດ້ເປັນແລ້ວ. ແຕ່ວ່າມັນກໍບໍ່ໄດ້ອັນຕະລາຍຮຸນແຮງ ພຽງແຕ່ເຮົາດູແລຕົວເອງໃຫ້ດີ ຮັກສາສຸຂະພາບໃຫ້ແຂງແຮງຢູ່ຕະຫຼອດ. ພຽງແຕ່ຊ່ວງເຮົາໄຂ້ ຫຼືວ່າຮ່າງກາຍເຮົາອ່ອນແອ ມັນຈະກຳເລີບ. ສາວພຽວລືມເວົ້າໃຫ້ຟັງເນາະໂຕນີ້. ຖ້າວ່າເຮົາໄຂ້ ຫຼືຮ່າງກາຍເຮົາອ່ອນແອ ເຮົາເມື່ອຍ ມັນຈະກຳເລີບຢູ່ ແຕ່ວ່າມັນກໍບໍ່ໄດ້ຮຸນແຮງຫັ້ນນະພີ່ນ້ອງ. ແຕ່ວ່າໃຫ້ມັນຫາຍບໍ່ ກິນຢາໃຫ້ຫາຍບໍ່? ບໍ່ຫາຍ. ແຕ່ພຽວຖາມໝໍເພິ່ນແລ້ວ ເພິ່ນກໍວ່າບໍ່ຫາຍ ມັນກໍຢູ່ນຳເຮົາໄປຕະຫຼອດເລີຍ ພຽງແຕ່ວ່າເຮົາກະເຂົ້າໃຈມັນເອົາ ຮັກສາກາຍ ຮັກສາໃຈ ຮັກສາສຸຂະພາບຈິດເອົາ. ພຽງແຕ່ເຮົາເຂົ້າໃຈມັນກະຢູ່ໄດ້ຫັ້ນນະ. ຊ່ວງແລກສາວພຽວຍັງບໍ່ເຂົ້າໃຈມັນໄງ ກໍເລີຍວ່າ ກູເປັນຫຍັງຫວາ ກູເປັນຫຍັງຫວາ ຊ່ວງແລກເນາະ ຄືເປັນເມື່ອຍໆຈັ່ງຊີ້ ຫົວໃຈນີ້ເຕັ້ນຢູ່ຕະຫຼອດເດ້ ຊ່ວງແລກ ແຕ່ວ່າຈັ່ງໄປຕວດຫັ້ນນະ ເປັນຫຍັງຫວາ ເປັນຫຍັງຫວາ ເປັນວ່າຫົວໃຈຕົກວາມໆຢູ່ຕະຫຼອດເລີຍ. ມັນກໍຈະເຕັ້ນແບບລົວໆ ລົວໆ ແບບວ່າເຮັດໃຫ້ເຮົາເມື່ອຍ ພີ່ນ້ອງ ເຮັດຫຍັງກໍບໍ່ໄດ້ ເມື່ອຍ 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 ແລ້ວກໍມັນເປັນເຫື່ອແຕກອອກໄດ໋ ອັນອາການມັນນະ ກໍເລີຍ ໂອ້ ສົງໄສເປັນຫຍັງວະ ກໍເລີຍໄປຕວດຄລີນິກ ເພິ່ນກໍເລີຍວັດຄື້ນຫົວໃຈອອກມາກໍວ່າ ບອກວ່າເປັນອັນນີ້ແຫຼະ ເພິ່ນກໍເລີຍຈັດຢາໃຫ້ແຄ່ນັ້ນ. ກະປັດຈຸບັນນີ້ເຮົາເຂົ້າໃຈແລ້ວວ່າເຮົາເປັນຫຍັງ ເຮົາພຽງແຕ່ເຝົ້າລະວັງເອົາ ແລ້ວກະດູແລເຈົ້າຂອງເອົາແຄ່ນັ້ນເນາະພີ່ນ້ອງ. ກະນັ້ນແຫຼະ ເວົ້າສູ່ກັນຟັງພີ່ນ້ອງ ກະເປັນພີ່ເປັນນ້ອງກັນ ມີຫຍັງກະເວົ້າສູ່ກັນຟັງເນາະພີ່ນ້ອງ. ເພື່ອບາງຄົນເພິ່ນຍັງສົງໄສຢູ່ວ່າເປັນຫຍັງຄືບໍ່ກິນເລີຍນະ ເປັນຫຍັງຄືຢຸດກິນເລີຍ ເພາະວ່າສ່ວນຫຼາຍ ຖ້າວ່າຄົນຢຸດກິນເລີຍແບບນີ້ນະ ມັນຈະມີໂລກປະຈຳໂຕແມ່ນບໍ່ຫັ້ນນະ ມັນອາດຈະມີຄົນສົງໄສແບບນີ້. ນັ້ນແຫຼະ ມັນກະມີຢູ່ພີ່ນ້ອງເອີຍ ບໍ່ແມ່ນວ່າທຸກຄົນມັນຊິແບບວ່າ ແລະພີ່ນ້ອງ ທີ່ພີ່ນ້ອງເຫັນນັ້ນແຫຼະ ທີ່ພາບອອກໄປທີ່ພີ່ນ້ອງເຫັນນັ້ນແຫຼະ ຄົນລາວເພິ່ນມັກກິນເບຍແຮງ ແຕ່ວ່າກໍຄືເຂົາວ່າແຫຼະພີ່ນ້ອງ ອົກຫັກກະກິນ ດີໃຈກະກິນ ໝູ່ມາຫາກະກິນ ອອກລົດໃໝ່ກະກິນ ບໍ່ເປັນງານຂວັນງານດອງນູ້ນນີ້ນັ້ນ ແບບໃດກະກິນ ພີ່ນ້ອງເອີຍ ບໍ່ມີກະໄປເຊັນ. ບາງຄົນທຸກຍ້ອນອັນກິນເບຍ ອີ່ຫຼີພີ່ນ້ອງ ແຕ່ພຽວຍັງງົງເນາະວ່າ ອ້າ ເຂົາກິນໄດ້ຈັ່ງໃດ ສອງຄົນກິນໝົດໄປສອງສາມລັງ ກິນປານໄຮ່ໜູ. ກິນຄັກກິນແນ່ ຖ້າເປັນອັນງານດອງພີ່ນ້ອງ ຖ້າວ່າເຈົ້າພາບນີ້ມີຖານະແນ່ພີ່ນ້ອງ ມີຖານະແລ້ວກະແຂກກໍຕ້ອງຫຼາຍແມ່ນບໍ່ພີ່ນ້ອງ ຍາດຕິພີ່ນ້ອງກໍຕ້ອງຫຼາຍ. ໂອ້ຍ ເປັນຮ້ອຍໆລັງກໍບໍ່ພໍ ຫັ້ນແຫຼະ ຄືເຫັນກັນນັ້ນແຫຼະ. ຖ້າເປັນງານແກ້ວງານດອງນີ້ນະ ຖ້າວ່າເອົາມາໜ້ອຍ ເຂົາເຈົ້າວ່າຂວັນຈ້ອຍ ຕ້ອງເອົາມາໃຫ້ເຂົາອາບພ້ອມໄດ໋ ບໍ່ແມ່ນກິນເຂົາອາບພ້ອມ. ກິນເກັ່ງອີ່ຫຼີ ແຕ່ພຽວກໍຍັງງຶດ ຫັ້ນແຫຼະ ກໍມັກມ່ວນເນາະ. ຄົນລາວຄືມັກມ່ວນ ບໍ່ວ່າແມ່ນລຸ້ນໃດ ກໍຄືທຸກເພດທຸກໄວ ເປັນຄົນທີ່ມັກມ່ວນ ກັບອີກຢ່າງມັນກໍຄືວ່າ ຄ້າຍໆຄືອີ່ຫຍັງ ປະເພນີປູກຝັງມາຈັ່ງຊັ້ນ ກໍຄືພໍ່ແມ່ກິນ ລູກແນມເຫັນ ມັນກໍຄືປູກຝັງມາຈັ່ງຊັ້ນ ລູກແນມເຫັນ ໂອ້ ອີ່ພໍ່ອີ່ແມ່ກໍມ່ວນ ໃຫຍ່ມາກໍສືບຕໍ່ກັນນັ້ນແຫຼະ. ປະເພນີເຂົາ ກໍຄືເຂົາເຫັນແບບນີ້ມາຕັ້ງແຕ່ນ້ອຍ ກໍລູກໃຫຍ່ມາກໍຕາມລອຍ ຊິປະມານນັ້ນນະ. ມັກມ່ວນແຮງ ຄົນລາວນີ້ກໍມັກມ່ວນແຮງ ມັກຕຳແກ້ວຕຳຈອກນະ ຈັ່ງຊັ້ນ. ເອົາ ບໍ່ຜິດດອກພີ່ນ້ອງ ອັນຄົນທີ່ເພິ່ນມາອັນເວົ້າຫັ້ນກໍໄດ້ ກໍຄືກະທຸກຄົນກະເຊື່ອໃນສິ່ງທີ່ເຫັນຢູ່ແລ້ວ ກໍຄືພາບອອກໄປມັນກໍແມ່ນຄວາມຈິງຫັ້ນແຫຼະ ມັນບໍ່ໄດ້ອັນແມ່ນເລື່ອງຕົວະຫຍັງດອກ ກໍຄວາມຈິງ. ແຕ່ວ່າມື້ນີ້ທີ່ມາເວົ້າສູ່ກັນຟັງຫັ້ນກະ ສາເຫດຄືມັນເປັນຈັ່ງຊີ້ເນາະພີ່ນ້ອງເນາະ. ເອົ້າ ເວົ້າສູ່ກັນຟັງຫັ້ນແຫຼະພີ່ນ້ອງ ວ່ານູ້ນນີ້ນັ້ນ ບໍ່ໄດ້ອັນມາຮຽກຮ້ອງຄະແນນຄວາມສົງສານຫຍັງດອກ ພຽງແຕ່ເວົ້າສູ່ກັນຟັງວ່າມັນເປັນເພາະຫຍັງ. ແຕ່ພຽວກໍບໍ່ໄດ້ເປັນຫຍັງຮຸນແຮງເນາະພີ່ນ້ອງນະ ກໍໃຊ້ຊີວິດປົກກະຕິໄດ້ ກໍຄືພີ່ນ້ອງເຫັນ ແຕ່ພຽວແຂງແຮງແທ້ ຫາຢູ່ຫາກິນ ລົງນ້ຳລົງທ່າໄດ້ເບິດ. ມັນບໍ່ໄດ້ອັນສົ່ງຜົນຫຍັງຮ້າຍແຮງຕໍ່ຮ່າງກາຍເຮົາດອກພີ່ນ້ອງ ພຽງແຕ່ເຮົາທຳຄວາມເຂົ້າໃຈກັບມັນ ແລ້ວກໍຮັກສາສຸຂະພາບເຈົ້າຂອງດີໆ ມັນກໍບໍ່ເປັນຫຍັງພີ່ນ້ອງ. ເອົາ ສຳລັບມື້ນີ້ກໍຂໍຕົວລາໄປກ່ອນນະພີ່ນ້ອງເນາະ ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ກໍສະບາຍດີ.